ອ້າວ ພີ່ນ້ອງເອີຍ ເປີດພາບມາກະຢູ່ທີ່ເຮືອນໃໝ່ຂອງນ້ອງກັບບໍ່ຕູນເອງມື້ນີ້. ຫັນຫຼັງມາທາງພີ້. ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີພໍ່ແມ່ພີ່ນ້ອງ ກັບຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລະກະຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel. ມື້ນີ້ກະທາງນ້ອງກະບໍ່ໄດ້ໄປໃສພີ່ນ້ອງ ຫາກະຕື່ນແຕ່ນອນ ຄືນ້ອງນອນ. ມື້ວານນີ້ກະຢູ່ບ້ານ ແຕ່ວ່າກະຍັງຮູ້ສຶກເມື່ອຍ. ເມື່ອວານນີ້ແມ່ນພວກນ້ອງຖ່າຍທົ່ງເດີ ແຕ່ວ່າພວກນ້ອງບໍ່ໄດ້ຖ່າຍຄລິບ ເພາະວ່າຊິຖ່າຍຄລິບກະມີແຕ່ວ່າຄລິບໄຮ່ທົ່ງຄືເກົ່າພີ່ນ້ອງ ກະເລີຍຄິດວ່າບໍ່ຖ່າຍກະໄດ້ປະມານນີ້. ກະຢ້ານວ່າ FC ຊິເບື່ອ ຖ້າວ່າເຮົາຖ່າຍແຕ່ຄລິບແບບຄືເກົ່າ ຄ້າຍຄືເກົ່ານະ ກະເລີຍບໍ່ໄດ້ຖ່າຍປະມານນີ້. ແຕ່ວ່າມື້ນີ້ກະມາເບິ່ງເຮືອນ ມາເບິ່ງຮ້ານນີ້ແຫຼະ ມາເບິ່ງຮ້ານ. ອັນນີ້ນ້ອງກະນັ່ງດົນເຕີບແລ້ວ ຄິດວ່າ ຄິດໄປຄິດມາກະເຫັນພາບແລ້ວ ແບບວ່າເຮືອນແຫ້ວ ກະປະມານນີ້ພີ່ນ້ອງ. ຄລິບນີ້ກະນ້ອງຄິດວ່າຊິໄປພຸ້ນລະ ນ້ອງພວມຕື່ນແຕ່ນອນ ແລ້ວກະເຫັນຢູ່ທາງແມ່ຍ່າເພິ່ນໄຮ່ທົ່ງ ແຕ່ວ່ານ້ອງກະບໍ່ໄດ້ຊ່ວຍມື້ນີ້ ເຫັນແມ່ຍ່າເພິ່ນໄຮ່ທົ່ງ ຊິປູກແບບກາເຟນີ້ແຫຼະ ແຕ່ວ່ານ້ອງບໍ່ໄດ້ຊ່ວຍ. ນ້ອງພວມຕື່ນແຕ່ນອນ ແລ້ວຮູ້ສຶກແບບຫິວ ກໍຄືຢາກກິນໝາກແຕງ ກໍຄືຢາກກິນໝາກແຕງແບບວ່າ ໝາກແຕງທີ່ເຮົາປູກເອງ ໝາກແຕງອ່ອນໆ ປະມານນີ້. ຕາມແຜນນ້ອງຄິດວ່າຊິໄປສວນຖົ່ວດິນພຸ້ນແຫຼະ ສວນຖົ່ວດິນທີ່ຕິດບ້ານເກົ່າຂອງນ້ອງເອງ ຄິດວ່າຊິໄປຊອກເບິ່ງວ່າຊິມີບໍ່. ກໍຄືໄປມື້ນັ້ນມີໜ່ວຍໜຶ່ງ ແຕ່ວ່າບໍ່ຮູ້ວ່າຍັງຫຼືບໍ່ປະມານນີ້ ເພາະວ່າສວນນັ້ນກໍຕິດກັບບ້ານແດ່ ຢ້ານວ່າມີຄົນເຂົ້າມາລັກແລ້ວ. ແຕ່ນີ້ກໍຊິໄປ ຖ້າວ່າໄດ້ເຫັນກໍຊິເກັບກິນ ຖ້າວ່າໄດ້ຫຼາຍກໍຊິເມືອໃຫ້ແມ່ຍ່າກິນນຳປະມານນີ້. ຖ້າມີຍອດໝາກອຶບໍ່ ອັນນີ້ກໍຊິເກັບຄືກັນ. ພໍດີຮູ້ສຶກແບບຢາກກິນແກງຍອດໝາກອຶ ແບບທຳມະດາ ແບບທຳມະຊາດນີ້ແຫຼະ ຮູ້ສຶກແບບຢາກແບບນັ້ນ. ອັນນີ້ກະໄດ້ຖືກັນນັອກມານຳ ປ້ອງກັນ ເພາະວ່ານ້ອງກໍຮູ້ສຶກຢ້ານແດ່ ຊ່ວງນີ້ຝົນຕົກ. ອັນນີ້ທ້ອງຟ້າກໍມືດຄຶ້ມ ແຕ່ວ່ານ້ອງກໍຊິໄດ້ໄປຄາວດຽວ ບໍ່ຮູ້ວ່າຝົນຊິຕົກຫຼືບໍ່ ກໍໄປເບິ່ງນຳກັນພີ່ນ້ອງ. ໂອເຄ ນີ້ ກ່ອນອື່ນກໍໄປເບິ່ງສວນຜັກໄອ້ຄູ່ນ້ອງກ່ອນ. ໂທ້ ສວຍສົດງົດງາມແລ້ວພີ່ນ້ອງ ກົກໝາກເຜັດທີ່ນ້ອງປູກມື້ນັ້ນ. ປາດ ທ້ອງຟ້າມືດຄຶ້ມ ຢ້ານໄປແລ້ວຝົນຕົກ ພຸ້ນ ທາງພຸ້ນ ເບິ່ງໃຫ້ ໂອເຄ ມີແຕ່ວ່ານ້ອງກະຊິໄປໄວ ແລ້ວກະຊິກັບໄວ ຫວັງວ່າຝົນຈະບໍ່ຕົກຕອນນ້ອງຢູ່ສວນ. ຖ້າວ່າຝົນມັນຕົກຕອນນີ້ ນ້ອງກະຊິຢຸດໄວ້ກ່ອນ ກໍຄືຊິເມືອເຮືອນກ່ອນ ຊິບໍ່ໄດ້ໄປຕໍ່. ໂອ ເຄ ໄປພໍ້ກັນຢູ່ສວນທີ່ດິນເດີພີ່ນ້ອງເດີ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກະນ້ອງກະຮອດແລ້ວ. ນີ້ ອັນນີ້ຈະເປັນບ້ານຂອງນ້ອງເອງ ບ້ານເກົ່າພຸ້ນ ຫຼັງບ້ານເກົ່າ. ນີ້ ນີ້ເສັ້ນທາງທີ່ນ້ອງມາ. ນີ້ຮອດແລ້ວ ຫຼັງຈາກຝົນເຊົາຕົກພີ່ນ້ອງເອີຍ ເບິ່ງຈາກເສັ້ນທາງນີ້ປຽກໝົດ. ນ້ອງກະຄິດວ່າຊິລົງໄປ ແຕ່ວ່າຝົນຕົກກ່ອນ ກໍເລີຍບໍ່ໄດ້ລົງໄປ ແລ້ວກໍມາຕໍ່ຄລິບນັ້ນເດີພີ່ນ້ອງເດີ. ບໍ່ຮູ້ຊິເຂົ້າທາງໃດ. ມີແຕ່ວ່າຊິຫາທາງເຂົ້າ. ຟ້າຮ້ອງຢູ່. ນ້ອງຈອດລົດຢູ່ພຸ້ນ. ຄັນວ່າຊິຈອດຢູ່ນີ້ ເຮົາແນມແຕ່ສວນທີ່ເຮົາປູກຖົ່ວດິນຫັ້ນ ຈະບໍ່ໄດ້ເຫັນ. ນີ້ເສັ້ນທາງ ໂອ້ ເປິເປື້ອນອີ່ຫຼີ. ອັນນີ້ແມ່ນບ່ອນຖິ້ມຂີ້ເຫຍື້ອເດີພີ່ນ້ອງ ຢູ່ນີ້ນີ້ ຈະເປັນບ່ອນຖິ້ມຂີ້ເຫຍື້ອຂອງບ້ານ. ວ່າຕອນນີ້ຝົນຕົກ. ຫຼັງຈາກຝົນເຊົາຕົກແລ້ວ. ນີ້ປະມານນີ້. ບໍ່ໄດ້ຖືເກີບໂບກມາ. ບໍ່ຮູ້ຊິເຂົ້າທາງໃດພີ່ນ້ອງ ເພາະວ່າເຂົາຕັນໝົດນີ້. ຕາຍແລ້ວ. ປົກກະຕິແມ່ນເຂົ້າທາງນີ້ ແຕ່ວ່ານີ້ຕັນໝົດ. ພີ້ ມີແຕ່ວ່າຊິເຂົ້າທາງນີ້ແຫຼະ. ລຽບຮ້ອຍ. ພຸ້ນ ເຈົ້າຂອງສວນເພິ່ນກໍພໍດີມາເລີຍ. ຢ້ານທາກ. ບໍ່ມີແລ້ວຍອດໝາກອຶນີ້. ຄືຊິແມ່ນແມ່ມາເກັບແລ້ວ. ຊິຊອກເບິ່ງໝາກແຕງ. ນ້ອງຢາກກິນໝາກແຕງແບບເຮົາປູກເອງເລີຍ ແຊບກວ່າ. ແຕ່ວ່າຍັງບໍ່ທັນໄດ້ໝາກ. ໝາກແຕງເອື້ອຍສາລະເພັດມາໃຫ້ມື້ວານນີ້ແມ່ນກິນໝົດແລ້ວ. ເພິ່ນມາໃຫ້ກະຫຼາຍຢູ່. ຈະໃດກະຂໍຂອບອົກຂອບໃຈທາງເອື້ອຍເພິ່ນ ມາໃຫ້ເປັນສີ່ໜ່ວຍພຸ້ນ. ບໍ່ມີ. ມາລະລາເລີຍນ້ອງນີ້. ດຽວຊິໄປເບິ່ງບ່ອນພຸ້ນອີກ. ພຸ້ນແມ່ນເຈົ້າຂອງສວນເພິ່ນເດີ ທາງອ້າຍເພິ່ນ. ແມ່ນ ມາເບິ່ງຖົ່ວດິນ. ອ້າຍເພິ່ນຖາມໄປໃສ. ໄມ້ມີ. ທາງອ້າຍເພິ່ນຫາຕັດຫຍ້າ ອັນນີ້ເປັນສວນກາເຟຂອງອ້າຍເພິ່ນເອງ. ໂອ້ຍ. ແຮງຄົນກຳລັງຢາກແຕງຢູ່. ເມື່ອຍເດ້ ອຸດສ່າມາແຕ່ບ້ານ ຄິດວ່າຊິໄດ້ກິນບັກແຕງ. ທີ່ນ້ອງເຫັນມື້ນັ້ນແມ່ນຢູ່ນີ້ພີ່ນ້ອງ ແຕ່ວ່າບໍ່ເຫັນລະນີ້ ເສຍແລ້ວ ບັກແຕງຂ້ອຍນີ້. ເສຍແລ້ວພີ່ນ້ອງ. ເປັນຫຍັງເດ້ ຕັ້ງໃຈມາຫາ ເປັນຫຍັງຄືບໍ່ມັກ? ໂອ້ ມັກນ້ອຍໆ ເກັບເລີຍ ກະເທີນໄດ້ມາແລ້ວ ອົດບໍ່ໄດ້ ຢາກກິນ. ຢາກກິນກໍຕ້ອງໄດ້ກິນ ເຖິງຊິບໍ່ໃຫຍ່ກໍຕາມ. ນີ້ພີ່ນ້ອງ ບໍ່ໄດ້ສີດຢາເດີນີ້. ຢູ່ສວນພຸ້ນ. ນັ່ງກິນໝາກແຕງ. ແຊບຫອມ. ໝົດແລ້ວ ມີແຕ່ວ່າຊິຫາເກັບຍອດໝາກອຶຊ້ຳເລັກໆນ້ອຍໆ ຊິມາເຮັດກິນແລງ. ໝາກແຕງນີ້ບໍ່ມີແລ້ວ ຕາມເບິ່ງນີ້. ໄດ້ແລ້ວ. ໂອເຄ ໄດ້ແລ້ວ ໄດ້ສ່ຳນີ້ ປະມານມັດໜຶ່ງນີ້ ສ່ຳທີ່ກິນໄດ້ຄາບດຽວ. ໂອເຄ ມີແຕ່ວ່ານ້ອງກະຊິເມືອບ້ານແລ້ວພີ່ນ້ອງ. ຕອນນີ້ກະປະມານ 4 ໂມງຍັງທີ່ນ້ອງມານີ້ ນ້ອງກະຍັງບໍ່ທັນໄດ້ໜຶ້ງເຂົ້າໜຶ້ງນ້ຳ. ດຽວຊິຫາຕັ້ງກ້ອງ ແລ້ວກະຊິຈົບຄລິບເດີ ແລ້ວກະຊິເວົ້າຈັກໜ້ອຍໜຶ່ງແດ່. ໂອເຄພີ່ນ້ອງ ຕອນນີ້ກະຕັ້ງກ້ອງເປັນທີ່ຮຽບຮ້ອຍແລ້ວ. ກໍຄືວ່າມື້ນີ້ແມ່ນທາງອ້າຍຕູນເພິ່ນໄດ້ໄປກັບທີມງານ ວ່າອ້າຍຕູນເພິ່ນໄດ້ໄປກັບທີມງານ ບໍ່ຮູ້ວ່າຊິໄປທາງໃດ ແຕ່ວ່າຮູ້ແຕ່ວ່າທາງອ້າຍຕູນເພິ່ນບອກວ່າຊິໄປສາລະວັນ ປະມານນີ້ພີ່ນ້ອງ. ແຕ່ວ່າຕອນໄປນີ້ແມ່ນນ້ອງບໍ່ເຫັນ ພໍດີນ້ອງນອນ ນ້ອງນອນ ແລ້ວກະອ້າຍຕູນເພິ່ນໄປ ອ້າຍຕູນເພິ່ນກະບໍ່ປຸກ ເພາະວ່າເພິ່ນກະເຫັນນ້ອງນອນແດ່ ເພິ່ນກະຢ້ານວ່ານ້ອງຢາກນອນແຮງ ແລ້ວກະຖ້າຊິປຸກກະຢ້ານວ່າເປັນລົບກວນຂອງນ້ອງ ປະມານນີ້ເນາະ. ກະທາງອ້າຍເພິ່ນໄປນີ້ແມ່ນນ້ອງບໍ່ຮູ້ເລີຍ ກໍຄືນອນ ແລ້ວກະບໍ່ໄດ້ຍິນຫຍັງ ກໍຄືຕອນທີ່ນ້ອງຍັງບໍ່ທັນໄດ້ນອນກະນັ່ງຫຼິ້ນໂທລະສັບ ທາງອ້າຍຕູນເພິ່ນກະນັ່ງຫຼິ້ນໂທລະສັບ ແຕ່ວ່ານ້ອງນອນ ແຕ່ກະສຽງໃດທີ່ບ່າວຕູນໂທກັບທີມງານບໍ່ ປະມານນີ້ ນ້ອງໄດ້ຍິນໝົດ ວ່າກະຊິໄປປະມານນີ້ ປະມານຈັກໂມງບໍ່ ລະວ່າປະມານນີ້ ເພິ່ນໂທຫາທີມງານ ຕອນນັ້ນນ້ອງໄດ້ຍິນ ບັດຕອນອ້າຍເພິ່ນໄປນີ້ແມ່ນນ້ອງນອນແລ້ວ. ຈະໄດ້ກະຕອນແລງກະມີແຕ່ວ່າຊິໂທຫາ ເພາະວ່າທາງອ້າຍເພິ່ນວ່າຊິນອນຈັກຄືນໜຶ່ງ ປະມານນອນ ບາງທີກະບໍ່ໄດ້ນອນ ບາງທີໄດ້ນອນ ປະມານນີ້ເນາະ. ແຕ່ວ່ານ້ອງບໍ່ຮູ້ວ່າຊິນອນ ຫຼືວ່າບໍ່ນອນ. ແລ້ວກະກ່ອນນ້ອງຊິໄປນີ້ແມ່ນນ້ອງໄດ້ໂທຫາແມ່ກ່ອນ ວ່າຊິລົງໄປຢາມແມ່ ຊິລົງໄປຢາມພໍ່ແມ່ນີ້ແຫຼະ. ນ້ອງໂທຫາ ແລ້ວກະທາງແມ່ເພິ່ນບອກວ່າ ຄັນວ່າຊິຖາມເລື່ອງມາລົງຢາມນີ້ລົງໄດ້ ແຕ່ວ່າມື້ນີ້ແມ່ນຢາກຊິສັບສົນແດ່ ເພາະວ່າແຂກຄົນກະຢູ່ເດີ່ນຂອງພວກນ້ອງ ກໍຄືພວກນ້ອງຢູ່ເຮືອນເກົ່ານີ້ແຫຼະ ຢູ່ເດີ່ນຂອງພວກນ້ອງ ແລ້ວກໍຢູ່ກອງຫຼັງຢູ່ເຮືອນພວກນ້ອງ ມັນມີຄົນ ເຂົາເຈົ້າເຮັດກິນເຮັດຢາກນຳແດ່ ແລ້ວກະມັນມີແບບວິທີການສູບຢາສູບຍຸກ ກໍຄືສູບກອກນີ້ແຫຼະ ຄືເຂົາສູບກອກ. ທາງແມ່ວ່າຄົນຫຼາຍ ຄັນຊິຖ່າຍຄລິບກະຢ້ານວ່າຖ່າຍບໍ່ໄດ້ ຄົນຫຼາຍປະມານນີ້. ຄັນວ່າຖ່າຍໄດ້ກະລົງ ບໍ່ຖ່າຍຄລິບກະໄດ້ ມາລົງຫຼິ້ນຊື່ໆກະໄດ້ປະມານນີ້. ແຕ່ວ່ານ້ອງກະຮູ້ສຶກແບບວ່າເຮົາຊິລົງກະເຮົາຖ່າຍຄລິບບໍ່ໄດ້ ເພາະວ່າເຂົາຈະສູບຢານຳແດ່ ສູບກອກ ກໍຄືສູບກອກນັ້ນແຫຼະ. ແຕ່ວ່ານ້ອງກະເວົ້າກັນຊື້ຢາ ສູບຢາ ເຂົາກໍຄືເຂົາເຮັດພິທີ ພິທີກໍຄືແບບວ່າ ກໍຄືນ້ອງກັບອ້າຍຕູນເອົາກັນໃໝ່ໆຫັ້ນແຫຼະ ມັນກໍຕ້ອງໄດ້ເຮັດພິທີ ກໍຄືແບບນັ່ງກິນຢູ່ຫັ້ນແຫຼະ ແລ້ວກໍນັ່ງ ກໍຄືນັ່ງແກະຮີດປະມານນີ້ພີ່ນ້ອງ. ກໍຄືທາງຝ່າຍຊາຍໄປຂໍທາງຝ່າຍຍິງປະມານນີ້. ມື້ນີ້ກໍຄືລູກຂອງລຸງເພິ່ນເອົາເມຍມື້ນີ້ ກໍຄືລູກລຸງທີ່ເຮືອນຫຼັງໃຫຍ່ຫັ້ນ ລຸງທີ່ເຮືອນຫຼັງໃຫຍ່ຫັ້ນ ທີ່ນ້ອງເຄີຍວ່າລູກຊາຍເພິ່ນເປັນທະຫານ ເພິ່ນສ້າງຄອບຄົວມື້ນີ້. ກ ກໍປະມານນີ້ພີ່ນ້ອງ ສຳລັບຄລິບນີ້ກໍອາດຊິບໍ່ໄດ້ມີອີ່ຫຍັງຫຼາຍ ແຕ່ວ່ານ້ອງກໍຊິຫາຖ່າຍແບບຊີວິດທີ່ນ້ອງການໄປມານີ້ແຫຼະ ນ້ອງຫາຖ່າຍ ມັນບໍ່ໄດ້ມີຫຍັງຫຼາຍເດີພີ່ນ້ອງເດີ ຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆ. ໂອເຄ ສຳລັບຄລິບນີ້ກໍຊິຈົບຄລິບນີ້ພຽງເທົ່ານີ້ເດີພີ່ນ້ອງເດີ ເພາະວ່າຕອນນີ້ກໍ 4 ໂມງແລ້ວ ຢ້ານວ່າແມ່ຍ່າໜຶ້ງເຂົ້າກ່ອນ ພໍດີທາງແມ່ເພິ່ນກະຫາຍທົ່ງແລ້ວ ແລ້ວນ້ອງນີ້ບໍ່ໄດ້ເຮັດວຽກຫຍັງເລີຍມື້ນີ້. ຈັ່ງໃດກະກ່ອນອື່ນໝົດກະຕ້ອງຂໍຂອບອົກຂອບໃຈທາງພໍ່ໆແມ່ໆ ແລ້ວກະຜູ້ໃຫຍ່ໃຈບຸນ FC ທຸກຄົນເດີ ທີ່ເຂົ້າມາເບິ່ງໃນຄລິບນີ້ ແລ້ວກະເບິ່ງແຕ່ຕົ້ນຈົນຈົບ ແລ້ວກະບໍ່ຂ້າມໂຄສະນາໃຫ້ອີກ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈຫຼາຍໆເດີ. ສຳລັບຄລິບນີ້ກໍຊິຈົບຄລິບນີ້ພຽງເທົ່ານີ້ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າ ສະບາຍດີເດີ. ຫາຕັ້ງກ້ອງ ຖ່າຍມັນບໍ່ລະອຽດແດ່ຄລິບນີ້ ເພາະວ່ານ້ອງຕັ້ງກ້ອງປະຢູ່ກ້ອນຫີນແບບນີ້ແຫຼະ. ອັນນີ້ກໍປະຢູ່ກອງຫີນ ມັນຍາກໆແດ່ FC ເບິ່ງກໍຍາກແດ່. ໂອເຄ ໄປແລ້ວ.